ທາຍສະບາຍດີ ແລະ ສະຫວັດດີ ພີ່ໆນ້ອງໆ ພໍ່ໆແມ່ໆ ທີ່ເຂົ້າມາຮັບຊົມຊ່ອງສັນຍານລູກບ້ານນາ. ມື້ນີ້ກໍບໍ່ມີຫຍັງຫຼາຍທຸກຄົນເດີ ຊິພາທຸກຄົນໄປຫາຢູ່ຫາກິນຕາມດົງຕາມປ່າຄືເກົ່າທຸກຄົນເດີ. ກ່ອນເຂົ້າຊົມ ຢ່າລືມທຸກຄົນຮັກແພງກັນຄືເກົ່າ ຢ່າຖິ້ມຢ່າປະ ຢ່າລະຢ່າໄລ່ທຸກຄົນເດີ. ຖ້າຜິດພາດປະການໃດ ຂໍໂທດຂໍອະໄພ ຖືວ່າຕອບເມັ້ນຕອບຫຍັງບໍ່ທັນ ຂໍໂທດທຸກຄົນເດີ. ຊ່ວງນີ້ກໍຄືວ່າທຸກຄົນເດີ ຍັງແດດຢູ່. ເວົ້າຫຼາຍຢ່າຫ່າງທຸກຄົນເດີ. ບັນຍາກາດແດດຮ້ອນທຸກຄົນເອີຍ ແດດຮ້ອນອົບເອົ້າ. ຝົນກໍຍັງບໍ່ທັນຕົກ ຈັກຈັ່ງໃດ ຊິໄດ້ເຮັດນາຢູ່ບໍ່ປີນີ້ ຊິໄດ້ແຕ່ໄປຫາຢູ່ຫາກິນຢູ່ບໍ່. ນ້ຳຖ້ວມທຸກຄົນເອີຍ ເຂົາເຈົ້າດູດນ້ຳຂຶ້ນໃສ່ໄຮ່ໃສ່ນາແລ້ວຊ່ວງນີ້. ຂ້ອຍລະບໍ່ມີທຸກຄົນເອີຍ ນ້ຳຫ້ວຍຂຶ້ນໄປໃສ່ໄຮ່ໃສ່ນາລະ ບໍ່ໄດ້ໄປ. ຂ້ອຍບໍ່ໄດ້ຫຍັງກໍໄປຫາກິນນີ້ລະ. ເພິ່ນກໍຫາດຳໄຮ່ດຳນາແລ້ວທຸກຄົນເດີ. ແຕ່ເຮົານີ້ຕິ ໄປຫາຢູ່ຫາກິນນີ້. ດຳໄຮ່ດຳນາແລ້ວເພິ່ນເດ້. ຢ່າ ເພິ່ນດຳກ່ອນ ເພິ່ນກິນກ່ອນ ເບິດກ່ອນ. ທຳມະດາ. ວ່າຄັນໄຖດຳກ່ອນຫາ ຈົ່ງໄວ້ເດີ ຈັກ 40-50 ກະສອບວ່າ. ເອີ ຂີ້ຄ້ານໄປ. ເພິ່ນໂຕໂທ ເຮົາລະໃສ່ລຸ້ນກະບັງນີ້ນີ້ ເຮົາບໍ່ໃສ່ ເຮົາໃສ່ລຸ້ນນີ້. ບໍ່ ຖືວ່າແນວຄິດຄົນລະຢ່າງເນາະ. ເອີ ມັນໃຊ້ຕົ້ນທຶນຕ່ຳ. ໄອດີໂຕນີ້ສະຫຼາດກວ່າ ໄດ້ຜົນໄດ໋. ແຕ່ວ່າບ້ານຂ້ອຍລະໃຊ້ຜົນເທມຕອນນີ້ ອົງເທວະດາທັງເບິດອັນນີ້ ສອງອົງນີ້ ພະຍານາກ. ເບິ່ງພະຍານາກພີ່ນ້ອງເອີຍ. ບໍ່ທຳມະດາທຸກຄົນເອີຍ ອັນນີ້ລະ ເບິ່ງຜົນກະບໍ່ມີຈຳເປັນໄດ້ໃຊ້. ພະຍານາກຢູ່ຄົນນີ້ບໍ່ໄດ້ງຶດໃດ ບໍ່ມີຜົນກະເຮົາດູດເອງ. ເອີ ທຸກຄົນເອີຍ ເມື່ອຍແລ້ວກໍພັກຢູ່ຮົ່ມໄມ້ທຸກຄົນເອີຍ ປະມານນີ້ ຖືວ່ານ້ຳຖ້ວມກໍບໍ່ທຳມະດາທຸກຄົນນະ ພໍໄດ້ຢູ່ໃດ໋ ເອົາມາຈາກຫ້ວຍທຸກຄົນເອີຍ ປະມານນີ້ລະໄດ໋. ຖືວ່າເປັນວິຖີພື້ນບ້ານຂອງແຫ້ງແລ້ງວ່າຊະ. ບັນຍາກາດກໍຄືເຫັນນີ້ທຸກຄົນເດ້ ເມກບໍ່ມີຈັກນິດທຸກຄົນເດ້ ໄດ້ແຕ່ຄຶ້ມຢູ່ ແຕ່ບໍ່ມີວັນຕົກ ຝົນກໍໄດ້ ໂອ້ຍ ເປັນຕາໜ່າຍທຸກຄົນເດ້. ບໍ່ເວົ້າຫຼາຍຢ່າຫ່າງທຸກຄົນເດ້ ມີແຕ່ໄປຫາຢູ່ຫາກິນກ່ອນບາດນີ້. ໄປເຮີ້ຍ ເຮີ້ຍ ໄປ ຄືວ່າຄືຮອດຄິວເຮົາລະບາດນີ້ ໄປຫາພຸ້ນລະ ເຂົ້າດົງເຂົ້າປ່າຄິວເຮົາ. ກ່ອນອື່ນກະເອົາໜໍ່ໄມ້ກ່ອນທຸກຄົນເດີ. ໜໍ່ໄມ້ບົງທຸກຄົນເດີ ຖືວ່າມີຫຍັງກໍເອົາເບິດ ວ່າງ່າຍຊະ. ເດ້ ຫາກໍໄດ້ໜໍ່ໜຶ່ງ ບໍ່ວ່າແຕ່ໄມ້ຖືເສມທຸກຄົນເດີ. ໄປບັດນີ້ເອົາມາຕົ້ມກິນທຸກຄົນເດີ. ບໍ່ໄດ້ເອົາມືຫຍັງ ເອົາມືຕົ້ມເດ້. ຊ່ຳນີ້ເດ້ ໄປຫາກົບມາກິນກໍໄດ້. ໜໍ່ໄມ້ໜໍ່ງາມໆ ງາມໆ ໜໍ່ໄມ້ບົງທຸກຄົນເດີ. ໜໍ່ໄມ້ໜໍ່ໄຫຼເດີທຸກຄົນເດີ. ຫຼາຍຄົນຄືຊິຮູ້ວ່າໜໍ່ໄມ້ບົງ ໜໍ່ໄມ້ບົງ ໜໍ່ໄມ້ບົງ. ຂາວແທ້. ເອົາເຮີ້ຍ ເອົາມາຕົ້ມ ຊິໄດ້ໜໍ່ໄມ້ນຳບໍ່ ນີ້ຫຼາຍມື້ນີ້. ມາ ດູ ນີ້ເດ້ ນີ້ເດ້. ກ່ອນຊິໄດ້ໜໍ່ໄມ້ກໍບໍ່ທຳມະດາໂລດ ຍາກໜ້ອຍໜຶ່ງນະ. ກໍດີຢູ່ ເກືອບຊິໄດ້ຫຼາຍເຕີບນີ້ນະ. ນີ້ເດ້ ງາມໆ ເຮົາເປັນຜູ້ເກັບ ຫັ້ນເດ້. ໂອ້ ມາເບິ່ງຂ້າງນີ້ບາດນີ້ ຄືຊິເອົາແຕ່ໜໍ່ໄມ້ແລ້ວ ມື້ນີ້ຕາມເບິ່ງໄດ໋. ໜໍ່ງາມ ໜໍ່ງາມທຸກຄົນ ໜໍ່ງາມແຕ່ບໍ່ໃຫຍ່ທຸກຄົນ ຕົວເລັກ. ທຳມະດາທຸກຄົນເອີຍ ກໍຊິໄດ້ ໝົດລະ ເດ້ທຸກຄົນເດີ ໄດ້ຢູ່ທຸກຄົນເດີ. ອັນນີ້ທຸກຄົນເດີ ມີລະ ຄັນວ່າສັກສະແກງລະພໍທຸກຄົນ ຕົ້ມລະ ສຸດຍອດ ຍັງນ້ອຍຢູ່. ຈັກເລີຍ ຮະ ຖືວ່າມາຫາຢູ່ຫາກິນມື້ນີ້ກໍໄດ້ໜໍ່ໄມ້ທຸກຄົນເດີ ປະມານນີ້ແຫຼະທຸກຄົນເດີ ຖືວ່າກັບບ້ານແລ້ວບາດນີ້ນະ. ມື້ນີ້ກໍຄລິບນີ້ກໍມາສ່ຳນີ້ກໍຈົບສ່ຳນີ້ທຸກຄົນ ເຂົ້າຊົມແລ້ວກໍຢ່າລືມທຸກຄົນ ຮັກແພງກັນ ກໍຢ່າຖິ້ມຢ່າປະຢ່າລະຢ່າໄລທຸກຄົນເອີຍ. ຖືວ່າເປັນຄລິບສັ້ນກະເຮັດໃຫ້ທຸກຄົນເດີ ມີບໍ່ໜໍ່ໄມ້ນີ້ ຫາເບິ່ງຊະ ຖ້າບໍ່ມີກໍຈົບຄລິບໄດ້ນະ. ບໍ່ມີທຸກຄົນເດີ ບໍ່ມີກໍຄລິບນີ້ກໍຈົບໄປໄດ້ທຸກຄົນເດີ. ເຈີກັນຄລິບໜ້າທຸກຄົນ ຂອບຄຸນທຸກຄົນທີ່ເຂົ້າມາໃຫ້ກຳລັງໃຈ ການຫາໜໍ່ໄມ້ມື້ນີ້.